ພໍດີລະ ຈັກໜ້ອຍເຮົາຊິຕາມນຳຫຼັງພີ່ນ້ອງເອີຍ. 3 ຫຼັກກວ່າໆ 3 ຫຼັກ 3 ກິໂລກວ່າໆເນາະ. ຕອນນີ້ເຮົາມາຢູ່ໄຮ່ຢູ່ນານີ້ຈະບໍ່ມີໄຟຟ້າໃຊ້ໄດ໋ທຸກຄົນເອີຍ. ໄຟໃຊ້ຫຼືບໍ່? ຂອງເອື້ອຍໂອເຄໄໝ? ໂອ້ ແປດ ລອງຊຸດແຕ່ງໂຕກ່ອນ. ກະດົງຫາງ. ຄືຕອນນີ້ທາງແຂກຄົນເພິ່ນກະມາບໍ່ທັນຫຼາຍພີ່ນ້ອງ. ມື້ອື່ນສ່ຳເກົ່ານີ້ແມ່ຄົວເຈີງານໜັກແລ້ວ ງານ ບໍ່ສຳຄັນເລີຍປານໃດຫຼອກ. ມື້ນີ້ມີງານດອງ ງານດອງພີ່ນ້ອງ ນ້ອງໆເພິ່ນມາເອົາລຳໂພງມາເປີດຢູ່ໄຮ່ຢູ່ນາ. ໄຜ່ເຈົ້າເທິງບໍ່? ໄດ້ເຈົ້າ ມັນ ບາງທີມັນ ຄັນມັນກິນໄຜ່ຫຼາຍຫັ້ນ ອາດຊິບໍ່ເທິງ ຕ້ອງເປີດເທິງບໍ່? ໃສ່ ຄັນວ່າຢາກໃຫ້ມັນແຮງໆ ກໍເລັ່ງມັນແຮງໆເນາະ. ນ້ອງໆເພິ່ນມາເອົາ ໂອ້ ພໍດີລະ ຈັກໜ້ອຍເຮົາຊິຕາມນຳຫຼັງພີ່ນ້ອງເອີຍ. ນ້ອງໆເພິ່ນມາແຕ່ ປຸ ແຕ່ໃຕ້ພຸ້ນແຫຼະ ພໍດີມາແວ່ເອົາເຄື່ອງສຽງ. ແຕ່ປະ ກູຈະໄປທາງໃດ ທາງພຸ້ນບໍ່? ທາງປາກຊ່ອງ. ພໍດີເພິ່ນແວ່ມາເອົານີ້ ແດດແປກປ່ຽງໆຢູ່. ຈັກໜ້ອຍເຮົາຊິໄປນຳຫຼັງ. ຫາແນວຫ້ອງບໍ່? ເນາະ ແລ່ນ ຄ່ອຍແລ່ນ ຄັນບໍ່ແມ່ນຫຍັງດອກ ຄັນແລ່ນໄວ ອັນນີ້ມັນຊິພົງອອກໝົດ. ແລ່ນທຳມະດາ. ຈະເລັ່ງໄວແຫຼະ ຊິເອົາອອກໂທລະສັບ ຈະເລັ່ງໄວແຫຼະ ມັນຊິສະເທືອນແຫຼະ ມັນຊິຂວະອອກອັນນີ້ ເພາະວ່າມັນບໍ່ແມ່ນໄມ້ອັດເດ້ ອັນນີ້ມັນເປັນໄມ້ຂີ້ເລື່ອຍ. ເອົາ ໂອ້ ແດດຂະໜາດ ງານດອງມື້ນີ້ ກະແນວວ່າບໍ່ມີລົມ. ໂທນ ຈັກໜ້ອຍຈະມາຫາຂ້ອຍເດີ. ໃຫ້ເພິ່ນເອົາເຄື່ອງ ໃຫ້ເອົາ ເພິ່ນເອົາຕູ້ລຳໂພງເມືອກ່ອນ ດຽວມິກເຮົາກະຊິປະຕາມໄປນຳຫຼັງ. ພໍໄດ້ເປີດຢູ່ໄຮ່ຢູ່ນາ ກະວ່າຊິບໍ່ມີເຄື່ອງສຽງໃຊ້ງານນະ ຕູ້ນີ້ກະເລີຍວ່າເອົາໄປໃຊ້ເລີຍ. ຈັກໜ້ອຍເຮົາຈັ່ງອອກໄປບັດນີ້. ມື້ນີ້ຊິພາໄປເມົາແຫຼະພີ່ນ້ອງເອີຍ ຊິອອກໄປພຸ້ນແຫຼະ ພໍ້ກັນຢູ່ໄຮ່ຢູ່ນາ. ງານຢູ່ໄຮ່ຢູ່ນາມື້ນີ້ ຊິພາໄປເມົາຢູ່ບໍ່ບັດນີ້? ບໍ່ມີແນວໃສ່ເດ້ ຈັກມັນຢູ່ຈັກບໍ່ ຄັນຕົກປຸກນີ້ກໍພໍແຫ້ງແຫຼະ. ໄປ ໄປມ່ວນໄປເມົາຢູ່ນາ ຫາແນວເມົາກ່ອນມື້ນີ້. ມາຮອດຈຸດສະຖານທີ່ງານດອງ ຢ່າພາເປີດເພງແຮງເດີນ້ອງ ອ້າຍອັດຄລິບຢູ່. ພໍດີງານເຮາະດອງຢູ່ໄຮ່ຢູ່ນານີ້ ເພິ່ນຈັດຢູ່ໄຮ່ຢູ່ນາ ມື້ນີ້ເປັນມື້ຕັ້ງ ມື້ອື່ນນີ້ເປັນມື້ຜູກແຂນ. ກະຫ່າງຈາກໝູ່ບ້ານທີ່ຢູ່ໃນບ້ານທີ່ມີໄຟຟ້າກະ 3 ຫຼັກກວ່າໆ 3 ຫຼັກ 3 ກິໂລກວ່າໆເນາະ. ຕອນນີ້ເຮົາມາຢູ່ໄຮ່ຢູ່ນານີ້ຈະບໍ່ມີໄຟຟ້າໃຊ້ໄດ໋ທຸກຄົນເອີຍ. ແຕ່ວ່າເພິ່ນຊິເຮັດແນວໃດມື້ນີ້ກໍຕິດຕາມເບິ່ງນຳກັນນະ ເພາະວ່າໄຟນີ້ມາບໍ່ຮອດບໍ່ເຖິງ. ນີ້ແຫຼະເຄື່ອງ ບໍ່ຮູ້ວ່າຊິມີໄຟໃຊ້ຫຼືບໍ່. ເອົາມິກພາວເວີນີ້ ພາວເວີມິກນີ້ມາ ແລ້ວກະລຳໂພງທີ່ເພິ່ນແກ່ມາວັນເສົາມື້ນີ້ ນ້ຳກອກນ້ຳກອນ. ຕອນນີ້ແຂກຄົນກະບໍ່ທັນມາດອກ ແຕ່ວ່າອັນນີ້ໄຟຟືນມັນກະບໍ່ທັນໄດ້ມີໄດ້ອີ່ຫຍັງຕ່າງໆ. ບັນຍາກາດຊ່ວງນີ້ກະຊິປະມານນີ້ພີ່ນ້ອງ ຢູ່ໄຮ່ຢູ່ນາບ້ານໆ ບ້ານເຮົາ. ເພິ່ນຊິໃສ່ນີ້ແຫຼະ ຕາເບິ່ງຕອນແລງນີ້ ເພິ່ນຊິໃສ່ເຄື່ອງ ເປັນເຄື່ອງປັ່ນ ປັ່ນກັບໄດໄຟ ເພິ່ນຊິໃສ່ຈັກລົດໄຖເພິ່ນຄືເກົ່າ ປີນີ້. ກະແມ່ຄອກແມ່ຄົວກະບໍ່ຫຼາຍພີ່ນ້ອງ ມື້ນີ້ເປັນມື້ຕັ້ງ ມື້ອື່ນເປັນມື້ຜູກແຂນ ນີ້ກະຊິປະມານນີ້ ຈັກໜ້ອຍຈັ່ງຂຶ້ນເຮືອນອີກເທື່ອໜຶ່ງ. ອັນນີ້ແຖວນີ້ກະແມ່ນເບິດແຫຼະ ອາຫານການກິນເພິ່ນນີ້. ມີໝາກມ່ວງບໍ່? ບໍ່ນ້ອງ? ໃສ່ ໃສ່ຊິກິນແລ້ວ ຄັນແຕ່ງໃຫ້ກິນ ບໍ່ທັນໄດ້ກິນ. ແມ່ຄົວຢູ່ເທິງເຮືອນເບິດນີ້ ເພິ່ນເຮັດແຕ່ເຊົ້າ ຍັງແຕ່ວ່າເຮົາຊິຖ້າຟັງລະ ຜູ້ໃຫຍ່ຊິມາທາງຝ່າຍຊາຍ ແລ້ວກະຄ່າດອກຄ່າດອງ ວ່າມັນຊິເທົ່າໃດ. ໂອ້ ຮ້ອນອົບເອົ້າ ຮ້ອນແທ້ຮ້ອນວ່າ. ປູຫັກກະຕົ້ມ ຢຽບໝົດ ຈະບໍ່ຢ້ານຜີຫຼອກບໍ່? ຂ້ອຍບໍ່ຮູ້ ຄັນຮູ້ກະຊິກ້າມາຢູ່ບໍ່? ເຈົ້າຊິຢ້ານອີສັງ ບໍ່ແມ່ນມັນຢູ່ນຳກັນ. ເຂົ້າຕົ້ມ ຫໍ່ໃຫຍ່ແທ້ເຂົ້າຕົ້ມ ນີ້ຂອງເອື້ອຍ ໂອເຄມາກ. ໂອ້ ຫໍ່ໃຫຍ່ມາກເລີຍ. ທີມງານແມ່ຄົວເພິ່ນເປັນໃດ? ເອົາ ຊິເອົາຫຍັງ? ເອົາຕັ່ງນັ່ງບໍ່? ເປັນໃດ? ບໍ່ອັດໜ້າ ມື້ອື່ນກໍຊິໄດ້ເຫັນແຫຼະ ອັດເຈົ້າສາວນີ້. ຄວາມຮູ້ສຶກຊິໄດ້ແຕ່ງແລ້ວເປັນແນວໃດມື້ນີ້? ບໍ່ ຕື່ນເຕັ້ນຢູ່ບໍ່? ຮະ? ເອົ້າ ເຈົ້າສາວນີ້ຊິມາຊິອາຍຂະໜາດນີ້. ບໍ່ນະສາວ ຈັກປີລວມອາຍຸເພິ່ນ? 18 ປີບໍ່? ໂອ້ ສາວ 18 ຮ້ອນແຮງຂະໜາດຢູ່ເທິງນີ້. ມາກິນເຂົ້ານຳລຸງມາ. ເປັນອາຫານ ອາຫານມື້ນີ້ມາປຸບ ເຮົາກິນປັບເລີຍໄດ໋ບາດນີ້ ມາຜູ້ດຽວຊ້ຳ ໄດ້ກິນເລີຍ. ມາກິນນຳກັນເນາະ. ທາງນີ້ທາງເຈົ້າສາວເພິ່ນມາ ພາກັນລອງຊຸດ ຊຸດນີ້ຈົນເຫຼືອໃຊ້ນີ້ ແຕ່ວ່າຈັກມັນຊິຖືກຊຸດໃດ ມັນຊິຖືກບາດນີ້. ເອົາ ເອົາຄັກໆໄດ໋ ຊ່າງແຕ່ງກໍໄດ້. ແມ່ນລະນະ ເຂົາແຍງຕິ ເຂົາແກ່ແຍງງ່າຍເດ້. ໂອ້ຍ ເປັນຈັກ ເຍີະເລີຍຊຸດນະ ເພາະວ່າກວ່າຊິລອງແຕ່ລະຊຸດນີ້ເບິດນີ້ ໂອ້ ວ່າເຈົ້າສາວນີ້ຈົນເປັນວິນມື້ນີ້. ເພິ່ນຍັງ ເພິ່ນເປີດຢູ່ ແຕ່ວ່າເນັດອ້າຍມັນບໍ່ແຮງ. ເຮົາມາເບິ່ງເຈົ້າສາວເພິ່ນລອງຊຸດກ່ອນ ລອງຊຸດແຕ່ງໂຕກ່ອນ. ລອງ ລອງ ງາມ ງາມ ຄັນຜູ້ເຖົ້າວ່າງາມແລ້ວກໍງາມ. ລອງ ລອງ ຍັງຫຼາຍ. ຍັງຫຼາຍຢູ່ດອກຊຸດນະ ຍັງຫຼາຍຢູ່ ລອງຈົນກວ່າວ່າຊິຖືກໃຈ. ຊຸດໃດເນາະ ມັນຊິຖືກໃຈວະນີ້. ຈະວ່າຊຸດໃດມັນຊິຖືກໃຈ. ຫື? ໂອ້ ລົດຈະສະບາຍນະ. ແຕ່ກະຕ່າງຫາດອກຕິກແຈບາດບຸນຄຳເອ ກະຕ່າງສີທອງເອ. ກະຕ່າງຂອງເອ ສີທອງ. ຈະສີແດງສັ້ນໆ ເລີ່ມກັບປື ໂອ້ຍ ຫຼາຍໂພດ ເລືອກບໍ່ຖືກແລ້ວບາດນີ້. ປະຕຸຍບັງເທາະເອ ອີອາຕາຍສາມລອງໄອຕາ ໂອ້ຍ ອາກາດນີ້ຮ້ອນແຮງ ຮ້ອນອົບເອົາ ຮ້ອນແທ້ຮ້ອນວ່າ. ຄືຝົນຊິຕົກເລີຍ ຕັ້ງແຕ່ເດືອນ 11 ມານີ້ ຝົນບໍ່ທັນໄດ້ຕົກຈັກເທື່ອ. ທາງພີ້ພຸ້ນ ພະແນກເພິ່ນຫໍ່ເຂົ້າຕົ້ມ. ຈະຊິສານຫຍັງອີ່ຫຼ້ານີ້? ຫຶ? ກະດົງຫາງ. ເປັນບໍ່? ເປັນຢູ່ບໍ່? ສານລາຍຂັດອັນນີ້ ລາຍຂັດຈະຂັດ ລາຍສອງ ລາຍຂັດສີ່ຫ້າງ. ເຮົາປັກກະດົງຫັ້ນແຫຼະ. ປັກກະດົງ ມັນພີລາຍມັນບໍ່ສຸກງ່າຍເດີ. ອີຫຍັງ ໜຶ້ງເຂົ້າບໍ່? ຄັນວ່າເຮົາໃສ່ຫວດນີ້ ມັນຢ້ານວ່າມັນຊິບໍ່ທັນເນາະ. ໂອ້ ເຮັດແນວນັ້ນຫັ້ນບໍ່? ຄືກັບໂຕນ່ະ. ອັນນີ້ບໍ່ແມ່ນຊິໜຶ້ງໃສ່ອັນນີ້ບໍ່? ໃສ່ຖັງອັນນີ້ ອັນນີ້ຄືເພິ່ນຊິໃສ່ອັນນີ້. ໂອ້ ໜຶ້ງເຂົ້າ ໜຶ້ງເຂົ້າ. ຈະເບິ່ງເອື້ອຍຊິເຮັດເດີ. ໂອ້ ອັນນີ້ຄືວິທີການໜຶ້ງເຂົ້າຂອງພີ່ນ້ອງເພິ່ນເດີ ທາງນີ້ ເພິ່ນຈະໃສ່ອັນນີ້. ເອົາມາພີ້ ມາພີ້ ມາພີ້. ແຍກນີ້. ໜຶ້ງເຂົ້າເພື່ອຕ້ອນຮັບແຂກຄົນຊິມາຕອນແລງ. ບໍ່ເປັນ ມັນຢາເດ້. ໂອ້ ອັນນີ້ຊີ້ນຜູ້ໃດເດ້ ຄືຊິຫອມແທ້. ໂອ້ ນ້ອງຢາກ ຄືຊິແຊບຄັກ. ຢ້ານມັນບໍ່ພໍ. ມາ ອັນນີ້ຄືຂັ້ນຕອນເພິ່ນຊິຕັກເຂົ້າມາໜຶ້ງ ເພາະວ່າໜຶ້ງຫຼາຍນີ້ມັນຕ້ອງໜຶ້ງໃສ່ຖັງອັນນີ້ເນາະ. ມັນສຳບາຍ. ຄັນວ່າໃສ່ຫວດ ມັນຊ້າຫຼາຍ ໜຶ້ງໃສ່ຫວດແລ້ວຊິບໍ່ທັນ. ສຳບາຍແນວນີ້. ກໍພີ່ນ້ອງຫຼາຍໆຄົນ ຫຼາຍໆທ່ານ FC ກໍບາງເຂດບາງບ່ອນກໍໜ້າຈະເຄີຍເຮັດ ແຕ່ວ່າ ບໍ່ເງິນນີ້ຕັ້ງໃຈມາເບິ່ງ ແລ້ວກໍສັງເກດການ ຫາກັບມື້ນີ້ແຫຼະ ໄດ້ເຫັນເຂົາເຈົ້າເຮັດເນາະ. ທາງນີ້ກໍແມ່ນເພິ່ນກຳລັງຕົ້ມນ້ຳ ອັນນີ້ກໍຕົ້ມນ້ຳນີ້ ບໍ່ຮູ້ວ່າເພິ່ນຊິເຮັດຈັ່ງໃດ ລວກໄກ່ບໍ່ແມ່? ຕົ້ມນ້ຳນີ້ຊິລວກໂຕໝູ. ອໍ ລວກໂຕໝູ. ໂອ້ ຕົ້ມນ້ຳຊິລວກໂຕໝູ. ໂອ້ ມີມືສັງຫານອີກ ໂຕໝູຢູ່ນີ້. ເພິ່ນກໍຊິເອົາມາໜຶ້ງເດ້ ສອງຄົນພຸ້ນນະ ຜູ້ດຽວນີ້ ໂອ້ ຊິບໍ່ໄຫວຜູ້ດຽວ. ເປັນງານບ້ານໆ ພີ່ນ້ອງບ້ານເຮົາ ມັນ ມັນຮົ່ວແລ້ວເດ້ ຄຸອັນນີ້. ໂອ້ ນ້ຳມັນຊຶມເລີຍ. ມັນບໍ່ໄດ້ແລ້ວ ນ້ຳມັນຊຶມ ນ້ຳຊຶມເລີຍ. ນ້ຳຊຶມແລ້ວກໍມັນຊິມອດນະ ມອດໄຟເລີຍແຫຼະແນວນີ້. ໂຕ ຄືຕອນນີ້ ທັງແຂກຄົນເພິ່ນກະມາບໍ່ທັນຫຼາຍພີ່ນ້ອງ ເພາະວ່າຈັກໜ້ອຍກໍຊິມີຜູ້ມາອີກ. ຢູ່ໄຮ່ຢູ່ນານີ້ ບໍ່ມີໄຟຟ້າງານນີ້ພີ່ນ້ອງ. ຄັນວ່າຊິຫາໄດ້ປັ່ນໄຟໄດ້ກໍຊິໃຊ້ໄດ້ເປັນຈຸດກຳເນີດກະແສໄຟຟ້າມາໃຊ້ໃນງານນີ້. ຕອນນີ້ກໍຄືທີ່ເຫັນສອງຫຼັງ ຢູ່ຫັ້ນກໍຊິມີງານອີກ. ມີງານ ແຕ່ວ່າເພິ່ນໜ້າຈະຈັດຢູ່ບ້ານ ຢູ່ບ້ານກໍເພິ່ນກໍຊິ ແຖວນີ້ຄອບຄົວທີ່ມີຄົນອາໄສຢູ່ກໍມີຢູ່ຫ້າຫົກຫຼັງຄາເຮືອນ ທີ່ເພິ່ນອາໄສຕະຫຼອດປີເລີຍ ຢູ່ໄຮ່ຢູ່ນາ. ນີ້ທາງພະແນກແມ່ຄົວເພິ່ນ ແລ້ວກະເຮືອນຫຼັງນັ້ນ ເຮືອນນ້າບ່າວ ແລ້ວກະອີກບໍ່ດົນກະຊິມີງານຄືກັນ ງານດອງລູກຊາຍເພິ່ນເນາະ. ແຕ່ວ່າຕອນນີ້ແມ່ນງານດອງພີ່ນ້ອງ ອັນນີ້ທາງແມ່ກະຄືລູກນ້າສາວລາວເອົາຜົວພີ່ນ້ອງ. ກໍພາເບິ່ງບັນຍາກາດບ້ານເຮົາມື້ນີ້ແບບບ້ານໆ ຢູ່ໄຮ່ຢູ່ນາເດ້ ວ່າເພິ່ນຊິຫາໄດ້ ປັ່ນໄຟໄດ້ຫຼືບໍ່. ຄັນວ່າຫາໄດ້ແລ້ວ ມື້ແລງກໍຊິມີ ພາຍໃນງານກໍຊິໄດ້ເປີດເຄື່ອງສຽງ ແລ້ວກໍຊິໄດ້ເປີດເພງ ພໍໄດ້ອຸ່ນ ພໍໄດ້ຟັງເພງຫັ້ນນະເນາະ. ຄັນວ່າຊິໃຊ້ໝໍ້ໄຟ ແສງໂຊລາເຊວນ້ອຍໆນີ້ກໍຊິບໍ່ໄດ້ແຫຼະ ຕາມເບິ່ງ. ແມ່ຄົວບໍ່ຫຼາຍເນາະ ແມ່ໃຫຍ່ຕອມເນາະ. ບໍ່ມີແມ່ຄົວ ບໍ່ມີແມ່ຄົວ. ບໍ່ວ່າຕິ ມື້ອື່ນນີ້ຊິສ່ຳເກົ່າ. ຈັກແລ້ວ. ຄັນວ່າມື້ອື່ນສ່ຳເກົ່ານີ້ ແມ່ຄົວເຈີງານໜັກແລ້ວ ງານໜັກ. ມາເບິ່ງແລ້ວເພິ່ນກະຊິຂົ້ວໄກ່ແບບວ່າສູ່ແຂກກິນໃນຕອນແລງມື້ນີ້ ເພາະເພິ່ນຊິມາຕໍ່ສິນສອດຄ່າດອງ ແລ້ວກະທາງແຂກຝ່າຍຊາຍເພິ່ນຊິມານີ້ ກະບໍ່ຮູ້ວ່າມັນຊິມາຈັກໂມງນະ ຜູ້ເພິ່ນຊິມາຕໍ່ ມາເວົ້າເລື່ອງສິນສອດຄ່າດອງຕອນແລງ ວ່າເຮົາຊິຖ້າຟັງວ່າມັນຊິຖືກຢູ່ເທົ່າໃດ ຖ້າຕິດຕາມນຳກັນ. ອັນນີ້ໝໍ້ເຂົ້າ ອັນກະເພິ່ນຊິຂົ້ວໄກ່. ທາງນີ້ກໍພາກັນວົນໆແຫຼະ ທາງພຸ້ນກໍທາງຝ່າຍຊາຍ ຝ່າຍເຈົ້າບ່າວກໍເລີ່ມມາແລ້ວ ມາຟັງລາຄາສິນສອດຄ່າດອງ ວ່າຊິເປັນຈັ່ງໃດ ກະມາຟັງນຳກັນມື້ນີ້ແລງນີ້. ເຈົ້າບ່າວຂີ່ລົດມາກ່ອນ ແລ້ວກໍອັນນີ້ມາຟັງພີ່ນ້ອງ ກໍຫຼາຍຄົນເຕີບເດ້ມານີ້ ຜູ້ຫຼັກຜູ້ໃຫຍ່ທາງພຸ້ນມາ. ທີມງານໄປເຈົ້າບ່າວ ສາມ ສີ່ ຫ້າ ຫົກ ເຈັດ ໂອ້ ແມ່ຍິງກໍມານຳ ມີຜູ້ໜຶ່ງ ໂຕ ທາງແມ່ຄົວທາງນີ້ກໍເລີ່ມຕື່ນເຕັ້ນແລ້ວເດ້ ເຮັດຫຍັງບໍ່ທັນ ເຂົ້າມາກ່ອນແຫຼະ. ທາງວຽກທາງນີ້ເພິ່ນເຮັດຢູ່ເຮັດກິນບໍ່ທັນແລ້ວ ທາງພຸ້ນມາເລີຍ ຊິມາຟັງສິນສອດຄ່າດອງແລງນີ້ວ່າເປັນຈັ່ງໃດ. ເງິນ 25 ລ້ານ ແນ່ໆ. ປ່ຽນກັນຂໍເອົາ. 555,000 ເຮັດນະ. ສຸດທ້າຍດາວ ຮະ ມັນມີເນາະ ເອົາມີອອນນີ້ນະ ເປັນຕາທີສາມສຸດທ້າຍແລ້ວ. ຕາທີສາມ ນີ້ໆ ລາແທ້ໆ ມັນມີນ້ຳເບີ ນ້ຳອ່ອນ ນ້ຳຊາຍ ເຖົ້າແກ່ເກີດນີ້ ອຳລານີ້ 20 ລ້ານກັບ 5 ແສນ ຈົບທີ່ໄຫນ. ຖືກຕ້ອງ. ຕົງນີ້ແຫຼະ. ລ້ານບາດແຫຼະ ໄປໝົດ. 20 ລ້ານ ເອົາ 10 ປາຍແລ້ວ 14 ແປແລ້ວ ມາອຳມູນ. ເສັດແລ້ວ ສ່ວນບິກນ້ຳມາດນັ້ນ ກ່ອນເຂົາແຕ່ງງານນະ ບິກນົວ ລົດ ບິກນະ ອີບິກເຈົ້າລົດລະແລ້ວ ໂອ້ ອີບິກແລະຊີວິດ ນະ ເປັນສາວເປັນບ່າວເລີຍນະ ວັນນີ້ກ້ອງ ໄປປາມາມັດອັນເຕຍ ປູສຳຫັນເລີຍປະເນ ຫຼອກ ໄອ້ນະ ກະມຳກະມັດ ທີມງານແມ່ຄົວເພິ່ນ ແຕ່ງເຂົ້າ ຢອດຕ້ອມ ພໍ່ໃຫຍ່ຕ້ອມມາແລ້ວ ຄໍແຂງແດ່ ໂອ້ ໂອ້ຍ ເຈີຄູ່ໝົດແລ້ວ ອ້າວ ໂອ້ຍ ເອົາ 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 ໄດ້ຈອກໃຫຍ່ໄດ້ບາດນີ້ ເອົາ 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 ແອະ ໂອ້ຍ ມີແຖມອີກ ໂອ້ຍ ເອົາ ບັດນີ້ກິນເຂົ້າ ທັງອ້າຍນ້ອງ ຝ່າຍຍິງຝ່າຍຊາຍເຮົາ ກິນເຂົ້າ ພາເຂົ້າສາມັກຄີ ທາງນີ້ກໍຜ່ານນີ້ ກິນເຂົ້ານ້ຳສາມປາແຫຼະ ທັງແຂກທັງຝ່າຍຊາຍເພິ່ນມາ ແລ້ວກໍເວົ້າເລື່ອງສິນສອດຄ່າດອງແລ້ວຮຽບຮ້ອຍແລ້ວ ພາກັນກິນເຂົ້າ ກະຊ່ວງນີ້ກະຢາກວ່າງແດ່ແຫຼະ ທາງແມ່ຄົວເພິ່ນກະໄດ້ພັກຜ່ອນແຫຼະ ເພິ່ນກະໄດ້ ຊິອອກກັບບ້ານກ່ອນມື້ນີ້ ມື້ຊິເມືອສົ່ງພໍ່ໃຫຍ່ເພິ່ນ ລາວຊິເມືອ ຊິມາອີກບໍ່? ມາອີກບໍ່ພໍ່ໃຫຍ່? ບໍ່ ລະຮຸ່ງມາ ຕອນເຊົ້າ ມາລະຮຸ່ງ ໄປ ອີກຈັກໜ່ອຍເຮົາຊິມາຕິດຕັ້ງ ເພາະວ່າເຄື່ອງສຽງໄຜກໍຍັງບໍ່ທັນໄດ້ໃສ່ ໂອ້ ແມ່ໃຫຍ່ມາຊ່ວຍງານດອງ ໂທ້ ຈົນວ່າຫາບເອົາບໍ່? ໂອ້ ໂທ້ ເບ້ຍບໍ່ທາງຫຼັງນີ້ ເບ້ຍບໍ່ທາງຫຼັງນະ ໂອ້ ເທິງເຮືອນພຸ້ນແຫຼະ ຢູ່ເທິງເຮືອນພຸ້ນແຫຼະ ເຈົ້າຂອງເພິ່ນ.